າພີ່ນ້ອງ ມາເກັບຍອດກະຖິນນຳກັນ. ມາເດີ ມາເດີ ຍອດກະຖິນອ່ອນໆເດ້ພີ່ນ້ອງ. ເພາະວ່າຊິຮອດຍາມໜາວກໍຕ້ອງໄດ້ເກັບເອົາໄປກິນແລ້ວ. ມັນບໍ່ເປັນຫຼອກເດ້ພີ່ນ້ອງ. ງາມໆ. ຄັນໄດ້ເກັບມື້ກ່ອນນີ້ ປ້າໂທ້ ຄືວ່າຍາວໄວ. ຝົນຕົກນະ ຝົນຕົກແລ້ວມັນກະແດດ. ຊິຖ້າກິນໜ່ວຍບໍ່ໄດ້ກິນນະພີ່ນ້ອງ ຄັນວ່າເຄີຍຈົ່ງໄວ້. ເປັນດອກກຳລັງອັນນັ້ນນະ ກະພໍດີສະໂນຕົກ. ກະໄດ້ຊິເກັບໄປກິນກັບລາບຊີ້ນ. ມື້ນີ້ມີລາບຊີ້ນ ໄດ້ກິນລາບຊີ້ນແລ້ວພີ່ນ້ອງເອີຍ. ເຂົາເຈົ້າກະປູກໃສ່ຖັງນັ້ນ ວ່າຊິເອົາລົງດິນຍາມໃດກະບໍ່ເອົາລົງ ປີໃດກະໄດ້. ໄປລົງດິນລົງດອນກະບໍ່ໄດ້ເອົາລົງ. ນີ້ເດ້ເຂົ້າຂະນ້ອຍ ບໍ່ໄດ້ໄວ້ເບິ່ງເນາະ ຣີວິວໄວ້ເບິ່ງເນາະ. ເຂົ້າຂະນ້ອຍກະໄດ້ບໍ່ງາມປີນີ້ນະ ກະຢ່າລະ ພໍໄດ້ເຊື້ອມາກະພໍ. ເບິ່ງດູນີ້ ງາມອີ່ຫຼີເດ້ນີ້. ງາມໆ. ຈົກຄໍມັນໄວ້ ເວລາເກັບ ຈົກຄໍມັນໄວ້ ຊິເອົາໄປກິນການ. ລູກສາວວ່າຢາກກິນກ້ອຍຊີ້ນ ກະເລີຍມາ. ເພິ່ນບໍ່ກິນດອກຜັກຫຍ້ານີ້ ກິນແຕ່ກ້ອຍຊີ້ນກັບນີ້ລະ. ໂອ້ ງ່າຫັກເດີໂຕນີ້ ເສຍດາຍເດ້ເນາະ. ຫຼາຍເຕີບເລີຍ ກະຖິນກະໄດ້. ນີ້ກະມີຜັກກາດ. ໄປຫາເລາະເບິ່ງ ຜັກອີເດີດກະຊິເອົາຢູ່. ຂະນ້ອຍມັກໄດ້ຜັກອີເດີດນີ້ ວ່າຊິທອດເຂົ້າໄດ້ມື້ນີ້ ເກັບທອດ ໄປທອດເຂົ້າ. ໃບໃຫຍ່ຊິກິນກັບທອດເຂົ້າ ເຂົ້າໄປນີ້ກະຊິທອດເຂົ້າກ່ອນ. ບໍ່ໄດ້ເກັບຫຼາຍດອກ ສອງສາມໃບ. ນີ້ເດ້ ກະຕ່າຜັກກະເດ້ ຜັກຂາວທອງເນາະ ເກັບຜັກຂາວທອງກ່ອນ. ຂະນ້ອຍກິນກັບລາບຊີ້ນ ຂະນ້ອຍມັກໄດ້ຜັກຂາວທອງ ເກັບຜັກຂາວທອງກ່ອນເດີ. ຢູ່ຂ້າງກະລາຂະນ້ອຍເອງ ງາມໆ ຫຼາຍໆ ອ່ອນໆອີກ. ນີ້ພີ່ນ້ອງ ງາມຄືຫຍັງນີ້ ນີ້ງາມໆ ຂ້າງກະລາເຮືອນຂະນ້ອຍເອງ ໃບໃຫຍ່ໆ ເຫັນບໍ່? ເດັດເອົາອ່ອນໆ ພໍ່ເຖົ້ານັ້ນແມ່ນຂີ້ຄ້ານລ້າງ ເອີຍ ກະມາຫຼາຍແລ້ວວະ ຂີ້ຄ້ານລ້າງ ແຕ່ຂະນ້ອຍເພິ່ນມັກກິນອັນນີ້ ຂາວທອງກັບລາບຊີ້ນນີ້ສຸດຍອດ. ໂຕນີ້ເກີດໃໝ່ ໂຕມັນເກີດທາງຫຼັງ ອັນຫົວສວນນັ້ນ ຢາກແກ່ລະ ຢາກແກ່ເປັນໜອງ ແລ້ວກະກິນບໍ່ແຊບ. ໃຜຢາກມາເອົາເດີພີ່ນ້ອງເດີ ຫຼາຍໆ. ໃຜຢາກກິນຜັກຂາວທອງມາເອົາເດີ ງາມຂະໜາດ ອ່ອນໆ ໂຕນີ້ອ່ອນໆ ເບິ່ງເດີນີ້ ອ່ອນບໍ່ດານີ້ ອ່ອນຂະໜາດ ກະເດັບເກັບເອົາແຕ່ໃບອ່ອນມາ. ອັນນີ້ບໍ່ມີຂີ້ດິນເດີພີ່ນ້ອງ ໂຕນີ້ມັນບໍ່ມີຢູ່ໃນຂີ້ດິນ. ເປັນຫຍັງຈຶ່ງວ່າຊັ້ນເດ້ ຂະໜາດເອົາຫີນມາໃສ່ນີ້ ເຫັນບໍ່? ຫີນມາໃສ່ ເຫັນບໍ່? ຊື້ຫີນມາໃສ່ນີ້ເບິດ 200-300 ດອນພຸ້ນເດ້ນີ້. ແມ່ນຕົ້ນໃຫຍ່ໆນີ້ພີ່ນ້ອງ ບໍ່ແມ່ນຕົ້ນນ້ອຍເດ້ນີ້. ມັນບໍ່ມີຂີ້ດິນ ດ່າງກະງ່າຍ. ພຸ້ນ ບໍ່ແມ່ນນ້ອຍໆ ມີຮອດພຸ້ນນະ ເຫັນບໍ່? ມີເບິດນີ້ ເຕັມເບິດ. ຜູ້ໃດຈະມາເອົາໄປກິນກັບເຝີກັບກ້ອຍກັບລາບ ມາເອົາເດີພີ່ນ້ອງ. ໝູ່ຄູ່ເພື່ອນຝູງທີ່ຢູ່ທາງນອກທາງໃນ ທາງໃນບ້ານໃນເມືອງເຮົານີ້ແຫຼະ ໄກເຂົາກໍຢາກບໍ່ເອົາດອກເນາະ. ຜົວແຮງບອກວ່າບໍ່ເກັບມາຫຼາຍເດີ ບໍ່ຫຼາຍດອກນີ້. ແນວມັກແນ່ ບໍ່ເກັບຈັ່ງໃດລະ. ຜັກກາດກໍເອົາຕົ້ນດຽວ ຕົ້ນດຽວມັນກໍບໍ່ແມ່ນງ່າຍລະກິນ. ເດີພີ່ນ້ອງ ເລາະຮົ້ວເລາະສວນຂະນ້ອຍກໍໄດ້. ປາດ ໂຕບັກຖົ່ວ ພີ່ນ້ອງ ຂະນ້ອຍບໍ່ໄດ້ອອກມາເບິ່ງຈັກເທື່ອ. ຕາຍ ອັນນີ້ກະອ່ອນແກ່ແລ້ວຫວາ. ຕາຍ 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 ຂະນ້ອຍບໍ່ໄດ້ອອກມາເກັບຈັກເທື່ອທາງນີ້ ເກັບແຕ່ທາງໃນ ລາບສາບຢູ່. ກິນກັບລາບກັບກ້ອຍກະແຊບ ງາມເນາະພີ່ນ້ອງເນາະ. ງາມໆ ຂະນ້ອຍບໍ່ມາເກັບທາງນີ້ຈັກເທື່ອ ແກ່ເບິດລະ ເຫັນບໍ່? ຍອດນີ້ຂະນ້ອຍຊິດົກຖິ້ມ. ອ້າວ ຍອດບັກເລັນ ເບິ່ງດູ ກວາງເພິ່ນມາກິນກໍເປັນດອກຢູ່ນະ. ກັດກິນເບິດໄດ໋ນີ້ ມີແຕ່ກວາງໄດ້ກິນແນວນີ້. ຂະນ້ອຍບໍ່ໄດ້ອອກມາທາງນອກນີ້ກໍຢຽບກິນເບິດ. ເຄືອບັກຖົ່ວຂະນ້ອຍ ເກັບເຂົ້າມາຫຼາຍ ຜົວວ່າເຊົ້າເກັບໃຫ້ລາວລະ. ຜັກກາດກໍມີທາງນີ້. ປາດໂທ້ ພີ່ນ້ອງເບິ່ງດູ ປິດຖິ້ມກັນໜ້ອຍນະ. ສຸກໂພດເລີຍ ບໍ່ໄດ້ບອກພໍ່ເຖົ້າມາເກັບອອກ ພໍ່ເຖົ້າຊັ້ນນີ້ ເພາະລາວມັກອັນໜ່ວຍມັນເລະໆ ຂະນ້ອຍບໍ່ມັກ ລາວມາເກັບເອົາ ລາວຢາກໜ່ວຍມັນສຸກດີໆ ຂະນ້ອຍບໍ່ມັກ ໂຕໃດມັກ. ເປັນຫຍັງຈຶ່ງວ່າຖ່າຍແຕ່ນຳສວນເຈົ້າຂອງ? ບໍ່ໄດ້ອອກໄປຖ່າຍໃສ ເພາະວ່າເກງໃຈຄົນອື່ນ ບ່ອນອື່ນນະ. ຖົ່ວນີ້ຕຳແຊບ ເບິ່ງເດີ ມັນດຽບກິນອັນກວາງຫັ້ນນະ ຍອດຮຸ່ນເບິດ ໃບບໍ່ມີເລີຍ. ເບິ່ງດູນະ ມີແຕ່ເຄືອ ຍອດມັນກິນເບິດ. ທີ່ວ່າບັກຖົ່ວຂ້ອຍວ່າ ຄືເປັນແນວນີ້ ອັນນີ້ ຂະນ້ອຍມັກຊິເດັດຖິ້ມອັນນີ້ນະ. ຂໍໂທດພີ່ນ້ອງ ລົດດອກລົດຕີເຂົາເອື້ອໆຢູ່ ເພາະວັນອາທິດມື້ນີ້. ດຽວນີ້ບໍ່ມາ ບໍ່ມີໝາກຫຼາຍ ເພາະວ່າກະສຸກເບິດແລ້ວແຫຼະ. ພີ່ນ້ອງເດ້ ບອກໃຫ້ເດັກນ້ອຍຢູ່ນີ້ມາເກັບເອົາໄປກິນກັນ. ຕົ້ນເຂົາ ເຂົາມາແຕ່ໂຮງຮຽນ ໜ່ວຍໃຫຍ່ໆເດ້ພີ່ນ້ອງເດ້ ໜ່ວຍນະ. ໂຕທໍ່ກັບຊອກກັບປັດນີ້ນະ ໃຫຍ່ອີ່ຫຼີ. ມັນຫ່າງເນາະ ມັນຫ່າງກໍໄດ້ໃຫຍ່. ເບິ່ງເດ້ພີ່ນ້ອງ ຂະນ້ອຍມັກຊ່ຳນີ້ແຫຼະ ມັກອັນນີ້ນະ. ມັນຫ່າງ ປີນີ້ບໍ່ເປັນຫຼາຍ ເບິ່ງນັ້ນ ມັນສຸກແລ້ວມັນກໍເນົ່າ. ໜ່ວຍນີ້ກໍຄືກັນ ສຸກໂພດແລ້ວມັນກໍເນົ່າ. ມາບາກໃຫຍ່ໆເດີ ມັນສຸກແລ້ວເນົ່ານີ້. ໂອ້ ມັນສຸກໂພດ ສຸກໂພດແລ້ວມັນເນົ່າລະ. ວຍນີ້ ຂະນ້ອຍຊິເກັບໄປກິນກ່ອນ ໃຫຍ່. ໂອ້ ໜ່ວຍໃຫຍ່ອີ່ຫຼີ ໜ່ວຍໃຫຍ່ໆ ເກັບໄປກິນສົ້ມກ່ອນ ເພາະວ່າມັນກໍບໍ່ທັນສຸກຫຼາຍດອກ ອັນນີ້ ມັນພໍດີກິນສົ້ມ. ຂະນ້ອຍຈະໄປກິນສົ້ມ ຖ້າມັນສຸກຫຼາຍຂະໜາດວ່າຫວານໂພດ. ມັນສຸກ ນີ້ ກໍໃຫຍ່ດີນີ້. ພໍ່ເພິ່ນຕັດອອກ ມັນອັນນັ້ນ ມັນກອງດິນຫຼາຍ ຢ້ານຊີດີເຂົາເຈົ້າວ່າໃຫ້ ກໍຕ້ອງຕັດອອກແດ່ ຢ້ານຊີດີເຂົາເຈົ້າມາບອກໃຫ້ຕັດ ເຮົາກໍບໍ່ຢາກຕັດຕົ້ນມັນຖິ້ມເດ້ພີ່ນ້ອງເອີຍ. ຫຼາຍບໍ່? ເອີ ມາຢູ່ທີ່ຖ່າຍຄັກເນາະພີ່ນ້ອງ ມາຢູ່ທາງນອກສວນນະ ຖ່າຍຄັກຂະໜາດ. ຜັກຊີກໍບໍ່ເກັບບໍ່ກິນ ກໍເບິ່ງດູນີ້ ໃຫຍ່ເບິດ ເຖົ້າເບິດ. ຜັກໝາກກະດອມກະແດມກໍນີ້ ກໍມີສອງສາມໜ່ວຍ ໜຶ່ງໜ່ວຍ ສອງໜ່ວຍ. ໝາກຮາກຂີ້ໄກ່ຂະນ້ອຍປູກໃຫ້ຜົວກິນ ແລ້ວກໍເປັນແບບນີ້ ມີແຕ່ວ່າລາວບໍ່ຢາກ ບໍ່ຢາກກໍຄືຈົບ ຂະນ້ອຍບໍ່ໄດ້ວ່າຫຍັງ. ແລ້ວມາດອກທາງນອກສວນຂະນ້ອຍເບິ່ງຜັກເບິ່ງຫຍ້າ ຜົວວ່າຢ່າເກັບເຂົ້າມາຫຼາຍເດີວ່າຊັ້ນ. ປາດ ຜັກກາດກໍຕົ້ນດຽວພີ່ນ້ອງ ຂີ້ຄ້ານລ້າງວ່າຊັ້ນ. ໂອ້ຍ ໄດ້ເລື່ອງເດ້ພໍ່ເຖົ້ານີ້ ຂີ້ຄ້ານລ້າງວ່າຊັ້ນ. ເບິ່ງດູນະ ຖົ່ວແດງ ກຳລັງເປັນ ກຳລັງເຢືອນ ຖົ່ວເພີໂປ ກຳລັງເຢືອນເດ້ພີ່ນ້ອງ ເປັນຫຼາຍໆ ດອກກໍກະທຶກຢູ່ ເປັນຫຼາຍຢູ່ທາງໃນກໍເບິ່ງເພີ ຕົວຂາວມ້ອຍກັບຕົວເຫຼືອງຂຶ້ນມາ ຕົວຂາວນີ້ກໍຍັງເປັນຢູ່. ຜູ້ອື່ນຢາກເກັບ ບໍ່ຢາກເກັບເພິ່ນກໍປະມັນແກ່ເພິ່ນວ່າ. ແຕ່ເຮົາກໍຢາກເກັບເດ້ເນາະ ໄປກິນການເດ້ ກິນກັບແຈ່ວກັບຈຸ. ໂອເຄພີ່ນ້ອງ ເອົາຢູ່ດີມີແຮງ. ໜ່ວຍຍາວຢູ່ ບັກຂາວກໍຍາວຢູ່ນະ. ສວນຄົວ ມີທຸກຢ່າງທີ່ຢາກ ມີທຸກຢ່າງຊິກິນ. ໂອເຄພີ່ນ້ອງ ຢູ່ດີມີແຮງພີ່ນ້ອງເນາະ. ເອົາພາບຕົວນີ້ຊະ ເອົາແດດໆ ດອຍໆ ເອົາ ບາຍພີ່ນ້ອງ ສູ່ຜູ້ສູ່ຄົນເນາະ. ຢ່າລືມຕິດຕາມເດີພີ່ນ້ອງເດີ ເອົາ ບາຍ.